ໂອ້ ເຈືອກຊ້າຍເຈືອກຂວາພີ່ນ້ອງເອີຍ. ເອົາແລ້ວເດີພີ່ນ້ອງເດີເນາະ ໄປ ດຽວເບິ່ງກ່ອນເນາະ. ໂອ້ ໄປ ຂຶ້ນໄປເທິງພຸ້ນລະເນາະ. ຫັ້ນ ແຊງກັນຂຶ້ນລະບາດນີ້ ຕຳກັນເລີຍ ແຮງຫັ້ນລະເນາະ. ຂອບໃຈທາງຜູ້ໃຫຍ່ໃຈດີທີ່ຊ່ວຍເຫຼືອນ້ອງ. ໂດຍ. ນ້ອງບໍ່ຄິດບໍ່ຝັນວ່າຊິໄດ້ເຮືອນ. ໂດຍ. ຕັ້ງແຕ່ເກີດມາບໍ່ໄດ້. ບໍ່ຄິດວ່າຊິໄດ້ເຮືອນແບບນີ້. ໂດຍ. ຫົກ ແປດ ເກົ້າ 9 ລ້ານກັບ 2 ແສນກີບ. ທາງບໍ່ດີໂອນຝາກມາໃຫ້ທາງບໍ່ແຊງນີ້ມາມອບຕໍ່. ໂອ້ໂທ້ ເກືອບໄປແລ້ວເຮົາ ເກືອບໄປແລ້ວ ເກືອບບໍ່ລອດເນາະ. ໂອ້ຍ ພີ່ນ້ອງເອີຍ ຄັນບໍ່ລອງກໍບໍ່ຮູ້ຄືເພິ່ນວ່າແຫຼະເນາະ ແຕ່ວ່າລອງໄປໃນທາງທີ່ມັນບໍ່ຄືນີ້ກໍໂຢ ເກືອບເຂົ້າຊ້າຍມືກີ້ນີ້ພີ່ນ້ອງເນາະ ເກືອບຈະເລີດປັ້ງເຂົ້າຫັ້ນ ກໍແມ່ນໝູບຢູ່ທີ່ເຮົາໄດ້ກີ້ນີ້ພີ່ນ້ອງເອີຍເນາະ. ໂອ້ ໃຈຄວ່ຳ ໃຈຫາຍເບິດພີ່ນ້ອງເອີຍເນາະ. ເອົາ ພໍດີວ່າ ອັນນ່າ ຢູ່ໜ້າປາກທາງບ້ານແກ້ງຫຼວງໃນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ມື້ສອງສາມມື້ທີ່ຜ່ານມານີ້ກະ ບໍ່ຊຽງກະເຂົ້າມາຕິດຕາມເບິ່ງເນາະ ກະບ້ານຂອງທາງແມ່ຕູ້ພັນຫຼໍ່ເນາະ ກະຖືວ່າສຳເລັດເປັນທີ່ຮຽບຮ້ອຍ ແລ້ວກະເຮົາກະໄດ້ຈ່າຍຄ່າທົ່ງຄ່າສ້າງຫຍັງເສັດສິ້ນແລ້ວເນາະພີ່ນ້ອງເນາະ. ກັບເຂົ້າມາມື້ນີ້ກະພໍດີວ່າ ນີ້ແຫຼະພີ່ນ້ອງເນາະ ຟ້າຝົນກະຄືແບບ ຄືຊິແດດໆແດ່ຈັກໜ່ອຍຫັ້ນນະ ກໍໄດ້ເອົາລົດມາ ແລ້ວກໍທາງກໍພໍດີເປັນຊິໝາດໆ ແຕ່ວ່າຍັງເປັນຂີ້ຕົມຢູ່ ກໍເລີຍບຸກຂຶ້ນມາພີ່ນ້ອງເອີຍ ເຈືອກຈັ່ງຊີ້ ໄປຊ້າຍໄປຂວາ ສະບັດຢູ່ປະມານໜຶ່ງ ສອງ ສາມ ສີ່ ສີ່ແລ້ວຮອດເລີຍພີ່ນ້ອງເອີຍເນາະ ສະບັດ ຂີ້ດິນນີ້ພົ່ງໄປຕຳກົກໄມ້ນີ້ເກືອບຂາດ ອຶກກະທຶກຂະນອງກີ້ນີ້ ເພາະວ່າໃຊ້ລະບົບສະກັດຕີນໜ້ານະພີ່ນ້ອງເນາະ. ໃຊ້ລະບົບສະກັດຕີນໜ້າ ມັນກໍເລີຍກັດ ກັດຄືແຂ້ວເຮົາກັດນະພີ່ນ້ອງ ກວາດ ກວດຂຶ້ນໄປເລີຍນະພີ່ນ້ອງເນາະ. ຊັ້ນນະ ປາໂລ ຕຳເຂົ້າຫັ້ນກີ້ນີ້ພີ່ນ້ອງ ເກືອບໜ້ອຍໜຶ່ງພີ່ນ້ອງເນາະ. ເອົາ ພໍດີວ່າມື້ນີ້ກໍເດີນທາງມາ ຊິເຂົ້າໄປຫາທາງແມ່ຕູ້ ກໍພໍດີທາງບໍດີສາຍບຸນເຮົາເນາະພີ່ນ້ອງເນາະ ທາງບໍດີສາຍບຸນໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ນຳສົ່ງຕໍ່ເນາະ ຫຼືວ່າເປັນສະພານບຸນນຳຕໍ່ອີກເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າເນາະ ກັບພໍ່ນ້ອງເປວເນາະ. ກະຖືວ່າເປັນອີກຄອບຄົວໜຶ່ງ ແລ້ວກະຖືວ່າເປັນອີກເຄສໜຶ່ງເນາະ ທີ່ເຮົາຕິດຕາມ ແລ້ວກະເບິ່ງຕັ້ງແຕ່ຕົ້ນຈົນຈົບພຸ້ນລະພີ່ນ້ອງເນາະ ຖືວ່າສຳເລັດໄປອີກຫຼັງໜຶ່ງເນາະ. ມື້ນີ້ກະຈະມານຳມອບເງິນເນາະ ເປັນເງິນຈຳນວນກະ 9 ລ້ານ 2 ແສນກີບເນາະ ຈາກທາງຜູ້ໃຫຍ່ໃຈບຸນ ຜ່ານຊ່ອງຂອງທາງບໍດີສາຍບຸນ ແລ້ວກະບໍດີສົ່ງມາໃຫ້ທາງບໍ່ຊຽງ ແລ້ວກະຈະມອບໃຫ້ທາງຄອບຄົວລາວເນາະພີ່ນ້ອງເນາະ ເພາະວ່າຊິໃຫ້ລາວຈັດແຈງເລື່ອງມື້ດີມື້ງາມ ມື້ຂຶ້ນເຮືອນຊານລານຊ່ອງນີ້ແຫຼະພີ່ນ້ອງເອີຍເນາະ ເພາະວ່າແນວໃດພີ່ນ້ອງເອີຍເນາະ ເຮົາກະທາງມັນກໍຈະເຂົ້າຍາກແດ່ຈັກໜ້ອຍນະ ມີແຕ່ວ່າຊິມອບເງິນແລ້ວໃຫ້ເຂົາເຈົ້າຈັດແຈງເອົາເອງເນາະພີ່ນ້ອງເນາະ ຂຶ້ນກະພາກັນຂຶ້ນໄປຢູ່ເລີຍເນາະພີ່ນ້ອງເນາະ. ຖ້າວ່າທາງມັນບໍ່ນີ້ແດ່ຈັກໜ້ອຍ ກະວ່າຊິຊື້ຜ້າຫົ່ມຜ້າແພເປັນຫຍັງຕ່າງໆຢູ່ເນາະ ແຕ່ວ່າກັບບວກກັບທາງບໍດີວ່າມອບເປັນເງິນສົດໃຫ້ທາງເຂົາເຈົ້າເລີຍວ່າຊັ້ນເນາະ ກະນັ້ນແຫຼະພີ່ນ້ອງ ໃຫ້ເຂົາເຈົ້າຈັດແຈງເອົາ ມື້ດີມື້ງາມພາກັນຂຶ້ນເລີຍບັດນີ້ພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ດຽວເຮົາຊິໄດ້ເດີນທາງເຂົ້າໄປກ່ອນພີ່ນ້ອງ ດຽວຟ້າຝົນຕົກແລ້ວກໍຊິຍາກອີກເນາະ. ໂອ້ ເຈືອກຊ້າຍເຈືອກຂວາພີ່ນ້ອງເອີຍ. ເອົາແລ້ວເດີພີ່ນ້ອງເດີເນາະ ໄປ ດຽວເບິ່ງກ່ອນເນາະ. ໂອ້ ເກືອບບໍ່ລອດພີ່ນ້ອງເອີຍ. ໂອ້ຍ ເນາະ ດິນມັນມາດພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ຊະລາໃຈ ບໍ່ຊຽງກໍເລີຍໃຊ້ລະບົບ ອັນນ່າ ສະກັດຕີນໜ້າ ເຈືອກຊ້າຍບຳໆມານີ້ພີ່ນ້ອງ ເຈືອກຕຳໃສ່ໂພນຂ້າງຫັ້ນກີ້ນີ້ ຕາໜ້ານີ້ ສະກັດຂຶ້ນມາພີ້ ຕຳບິດເລີຍ. ໂອ້ ເນາະ ດີແຕ່ວ່າມື້ນີ້ ອັນນ່າ ນີ້ແຫຼະພີ່ນ້ອງເອີຍ ໂອ້ ກໍບໍ່ແນ່ແຫຼະ ມັນຮອດເວລາມັນເນາະ ພີ່ນ້ອງເນາະ ອາດຊິຄຶ້ມໆ. ສຽງລົດກໍສຽງດັງຄືສາຍພານນີ້ ພີ່ນ້ອງ ດັງແຍ່ນ. ເປັນແນວໃດ? ອຶບ ໂອ້ຍ ຄືເກົ່າ ພີ່ນ້ອງ ຄືເກົ່າ. ເບິ່ງເດີ ວ່າຊິເຂົ້າໄປພຸ້ນແຫຼະ ພີ່ນ້ອງ ຄອບຄົວທາງນ້ອງຄຳດີແຫຼະ ກໍເລີຍອັນນ່າ ທາງຊ່າງເຮົາເພິ່ນບັດ ອັນນີ້ພີ່ນ້ອງ ເພິ່ນຍັງບໍ່ທັນໄດ້ໄປເຮັດຢູ່ກະຕູບ ເພິ່ນເລັ່ງເຮືອນອັນນ່າທາງເອື້ອຍປັ່ນ ເລັ່ງເຮືອນທາງເອື້ອຍປັ່ນ ຕິດບານປະຕູ ຍັງບໍ່ທັນແລ້ວຢູ່ ເພິ່ນວ່າໜ້າຈະເປັນຊ່ວງແລງໆ ວ່າຊັ້ນເນາະ. ມື້ເຊົ້າກໍເລີຍບໍ່ໄດ້ເຂົ້າໄປ ກໍເລີຍເຂົ້າມາພີ້ກ່ອນພີ່ນ້ອງ. ໂອ້ຍ ດີໆເນາະ ຢູ່ມັນເນາະ ປະຕູນີ້ເນາະ ບໍ່ໄດ້ນັດໄດ້ໝາຍຊ້ຳ. ເປັນເຮືອນໃນຂະໜາດ 4 ຄູນ 5 ເນາະ ພີ່ນ້ອງເນາະ ເຮືອນ 4 ຄູນ 5 ຄ່າຈ້າງກະ 16 ລ້ານກີບເນາະ ແຕ່ວ່າເປັນອຸປະກອນຫຍັງຕ່າງໆ ລວມຄ່າມາເຊັດເບິດນີ້ກະຫຼາຍແລ້ວພີ່ນ້ອງເນາະ ຄັນຊິເວົ້າກະເບິດຫຼາຍ ປະມານເກືອບ 3,000 ເກືອບ 4,000 ພຸ້ນແຫຼະພີ່ນ້ອງເນາະ ຄັນຊິເວົ້າກະເກືອບ 4,000 ລອນເນາະ. ເງິນບາດເນາະ ກໍເກືອບປະມານເກືອບແສນພຸ້ນແຫຼະພີ່ນ້ອງເອີຍ ບວກຄ່າຊຸມຄ່າສ້າງນຳແດ່. ໄປຫັ້ນແຫຼະເນາະພີ່ນ້ອງເນາະ ດຽວໄປຕິດຕາມກັນຢູ່ພຸ້ນລະ ເຮືອນຊານລານຊ່ອງລາວ ພູດຄຸຍ ແລ້ວກໍຈະມອບເງິນໃຫ້ລາວເນາະ ໃຫ້ເພິ່ນເຂົາເຈົ້າຈັດແຈງເອົາເອງພີ່ນ້ອງເນາະ. ເອົາ ມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ ແຕ່ວ່າມີອີກຈຸດໜຶ່ງ ພາອອກໄປນີ້ ຈັກຊິລອດຫຼືບໍ່ນີ້ ມື່ນຊ້ຳ. ດຽວຖາມທາງນ້ອງເພິ່ນກ່ອນ ມີທາງເສັ້ນດຽວບໍ່ທີ່ທາງອອກໄປພີ່ນ້ອງ ແຕ່ວ່າມີອີກເສັ້ນໜຶ່ງຢູ່ ເພາະວ່າເສັ້ນເຮົາເຂົ້າມາກິນມັນເຈືອກແຮງ. ໂອ້ ພໍດີໆ ນີ້ເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ນີ້ໄດ໋ປະຕູ. ເຈົ້າ ຢູ່ເຮືອນນັ້ນແຫຼະຂ້ອຍ. ຮະ? ຂ້ອຍຢູ່ເຮືອນ. ບໍ່ໄດ້ໄປສວນບໍ່ມື້ນີ້? ບໍ່ ຂ້ອຍຈະໄປບໍ່ໄດ້ຫັ້ນນະ. ມືດອັນນີ້ ເບິ່ງຝົນຕົກມັນໄປ ມັນມື່ນຊັ້ນບໍ່? ໄປບໍ່ໄດ້. ໃສເມຍເຈົ້າເດ້ຊະ ແມ່ຕູ້ເດ້? ໄປໃຫ້ ໄປນຳກັນເບິດເລີຍ. ຜູ້ນັ້ນກໍຢູ່ເຮືອນນັ້ນນະ ຕົ້ມລູກໄມ້ນັ້ນນະ. ໃສ ໄປໃສລະ? ໃສເມຍເຈົ້າເລີຍຊະລະ? ໂດຍ ເອົາເນາະ ເປັນຈັ່ງໃດ ຍັງບໍ່ທັນໄດ້ຂຶ້ນລະຫວາ? ໂດຍ ມີແຕ່ຂຶ້ນຫຼິ້ນ ຂຶ້ນຫຼິ້ນຂຶ້ນຫຍັງຊື່ເນາະ. ໂດຍ ໂອເຄ ເອົາ ຫັ້ນລະ. ໃຕ້ຕາລ່າງນີ້ແຫຼະນີ້ເນາະ ຄັນວ່າແຕ່ກີ້ນີ້ ຄັນມາທັນນີ້ ຄັນວ່າເຈົ້າບໍ່ຂຸດນີ້ ມັນຊິໄຄຢູ່. ໂດຍ ຂຸດໂລດຮຽບຮ້ອຍເລີຍ ໂກນເລີຍບາດນີ້. ໂອ້ຍ ຄັນບໍ່ຂຸດນີ້ກໍຊິໄຄຢູ່ ອັນນີ້ທາງນ້ອງເພິ່ນຂຸດ ແລ້ວບາດນີ້ມັນກາຍເປັນໂກນນະບາດນີ້. ແຕ່ກີ້ວ່າຄັນມັນພຽງແລ້ວນີ້ ເຈົ້າເອົາດິນທາງອື່ນນະມາຖົມແລ້ວມັນຊິສູງ. ແມ່ນ ອັນນີ້ແກ້ຍາກແລ້ວບາດນີ້ ຝົນຕົກມານີ້ຖ້ວມເລີຍເດ້ນີ້ ຈະຊິເອົາດິນໃສມາຖົມບາດນີ້ ຍາກແລ້ວ ລຳບາກແລ້ວ. ຈອງເອົາ ຈອງນ້ຳໄປ ເກີຍເອົາແຫຼະເນາະ. ໂດຍ ເປັນອັນໄມ້ເສັ້ນນີ້ເຫຼືອຢູ່ສາມເນາະ ແມ່ນບໍ່? ຕົວນັ້ນກໍແມ່ນບໍ່? ແມ່ນ ຕົວນີ້ຂອງນ້າບ່າວ ຕົວໃຫຍ່ຫັ້ນ ຕົວນີ້ນະ. ຕົວນີ້ຂອງນ້າບ່າວ ເຮົາຢືມເຂົາໃສ່ຂ້າງ ຂ້າງນີ້ເດ້ ຂ້າງນີ້ເຂົາໃສ່ໄມ້ໂຊລາຫັ້ນ ຂ້ອຍໄປຢືມ. ພໍດີແລ້ວ ອັນນັ້ນກໍເກັບໄວ້ ຕັ້ງເທື່ອມີການຕໍ່ເຕີມ. ໂດຍ ມີການຕໍ່ເຕີມກໍເກັບໄວ້ໃຫ້ມັນເນາະ ຕະປົງຕະປູຫັ້ນແຫຼະ ໜ້າຊິຄຸຂະຫຍະຢູ່. ໂດຍ ຈັກໜ້ອຍທາງປະຕູລາວບໍ່ເຫັນ ໄປຢຽບນະ ພໍແຮງແລ້ວ. ເກັບອອກໄປເນາະ. ໄປລະ ອັນ ເອີ້ນແມ່ຕູ້ລາວກັບພໍ່ຕູ້ລາວຂຶ້ນໄປເທິງພຸ້ນກໍໄດ້. ໂດຍ ໄປພູດຄຸຍນຳກັນ. ຜົວ ແຕ່ເດີງປີຊ່າງດົງໄນ. ໄປຂຶ້ນເຮືອນໃໝ່ພີ້ພໍ່ຕູ້. ໄນດົງໄນ. ໄປ ເດີງປີຊ່າງ. ຂຶ້ນເຮືອນໃໝ່ກ່ອນໄປ. ໂອ້ ເນາະ ແລະນີ້ເນາະ ມາ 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 ພຸ້ນລະ ໄປເຮືອນໃໝ່ພຸ້ນແຫຼະ. ໄປ ຂຶ້ນໄປເທິງພຸ້ນລະ ຫັ້ນ ແຊງກັນຂຶ້ນລະບາດນີ້ ຕຳກັນເລີຍ. ໄປ ຂຶ້ນກ່ອນ. ຝົນເຊົານີ້ກໍເລີຍເຂົ້າມາມື້ນີ້ພີ່ນ້ອງເອີຍ. ເພາະຢ້ານມັນຕົກລັດອີກ ກໍໄດ້ຟ້າວເຂົ້າມາແດ່. ປຶບ ເປັນໃດເນາະ ກ້ຽງກ້ອຍ ສະອາດສະອ້ານຢູ່ບໍ່? ໂອ້ ມີຫຍັງຊະນີ້? ກໍປິດຝາຄັນໄດ. ປິດປະຕູນີ້ບໍ່? ໂດຍ. ອັດອັນນີ້ແຫຼະ ຢ້ານໝາຂຶ້ນ. ຢ້ານໝາຂຶ້ນນະ. ແມ່ນຫັ້ນແຫຼະເນາະ. ໂດຍ. ເພາະວ່າຕ້ອງເຮັດແນວປິດກັ້ນເນາະ. ນີ້ແລ້ວບັດນີ້ເນາະ. ໂອ້ ຕອນຊ່າງຢູ່ບໍ່ໃຫ້ລາວເຮັດໃຫ້ແລ້ວເດີ. ລາວວ່າບໍ່ມີນົດ ນົດເຂົາ. ດຽວໄປຊື້ເອົາແລ້ວເວົ້າເນາະ. ຕົວໃດມັນຂາດ. ຝົນຕົກເດ້ ບໍ່ໄດ້ໄປຊື້. ມັນພໍດີເດ້ເວົ້າເນາະ ຈັບໃສ່ເບິ່ງເນາະ. ໃຜເຮັດໃຫ້ອັນນີ້ນະ? ຊ່າງ. ຊ່າງໃສ? ອ້າວ ເຂົາກໍມາເຮັດເຮືອນນີ້ແຫຼະ. ຊ່າງເຮັດ. ເອົາງ່າຍໆ ລາວເຮັດປະກອບໄວ້ໃຫ້ຊ່ຳນີ້ຊື່ ໆ. ໂດຍ ລາວວ່າບໍ່ມີນົດແບບນີ້ ກໍໄດ້ຢູ່. ກັນໄວ້ເນາະ ເວລາຢ້ານໝູໝາກາໄກ່ເນາະ ຂຶ້ນມາ. ນີ້ພີ່ນ້ອງເອີຍ ເບິ່ງ. ນ້ອຍເນາະ. ອັນນີ້ລູກໃພ້ເນາະ. ໂອ້ ໄປພຸ້ນ ໄປຍ່າງພຸ້ນກໍໄດ້ ແມ່ຕູ້ພຸ້ນ ເຂົ້າໄປໃນພຸ້ນ ໄປລຽງກັນນີ້ກໍໄດ້. ໂອ້ ລ້າງແລ້ວບໍ່ນ້ອງນີ້ນະ? ລ້າງ. ລ້າງນ້ຳແລ້ວບໍ່? ໂດຍ. ມື້ວານນີ້ຫັ້ນລະ. ນັ່ງເຂົ້າແຈຫັ້ນກໍໄດ້. ເອົາ ເອີ້ນມານັ່ງນຳກັນພີ້ກໍໄດ້. ນີ້ ເຂົ້າກ້ອງກ່ອນຈັກໜ້ອຍເນາະ ເປັນຄອບຄົວດຽວກັນຫັ້ນລະ. ໂອເຄ ເອົາ ນັ່ງຫັ້ນລະ. ໂອ້ ອັນມີຕູ້ອີກຜູ້ໜຶ່ງບັດບໍ່ຄ່ອຍຢູ່ເນາະ. ໂອ້ ໄປແຕ່ສວນລາວເນາະ. ເຈົ້າ. ອ້າວເນາະ. ລາວໄປເບິ່ງແບ້ ຢ້ານແບ້ກິນເຂົ້າ. ແບ້ເຂົາເຈົ້າບໍ່? ແມ່ນ ເຮົາບໍ່ມີແບ້ ແບ້ຄົນອື່ນ ເຮົາປະໄວ້ລ້ຽງ. ເບິ່ງຊ່ອງເບິ່ງທາງໃນພີ້ກ່ອນເນາະ. ເອົາ ນີ້ຂຶ້ນມານອນຫຼິ້ນກ່ອນເນາະ ຍັງບໍ່ທັນໄດ້ຂຶ້ນມື້ດີມື້ງາມນະ ຄັນຊິເວົ້າກັນເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ແມ່ນຫຍັງຊັ້ນ? ເຂົາວ່າຊິເອົາໄວ້ຄືເຮົາ ເຄື່ອງບໍ່? ບໍ່. ຂ້ອຍເອົາໄວ້ພີ້ໜຶ່ງ ເອົາລົງພີ້ໜຶ່ງ ພີສາດເອົາໄວ້ທີ່ນີ້ ພີສາດ. ເຈົ້າໄປນັ້ນເນາະ. ໂອ້ຍ ຄັນຊິເວົ້າກະເຄື່ອງສູງຫັ້ນແຫຼະເນາະ. ໂດຍ. ເຄື່ອງສູງ ເຄື່ອງສູງ ເຄື່ອງທີ່ເຮົານັບຖືຫັ້ນແຫຼະ. ໂດຍ. ເຫັນ ຄັນເພິ່ນຄືຢູ່ບ້ານບໍ່ຊຽງນີ້ເພິ່ນຮ້ອງຫິ້ງ. ເຈົ້າ. ຫິ້ງໄວ້ໝ່ອງສິ່ງຂອງຫັ້ນແຫຼະເນາະ ຄັນຊິເວົ້າກະ. ໂດຍ. ໂດຍ ເອົາ ໂອເຄລະນີ້ເນາະ. ເອົາ ປະຕູນີ້ຄືວ່າແລ້ວເນາະ ເຮົາເຂົ້າມາເລື້ອຍໄປຊີ້ນີ້ ຈຳຊື່ເຮົາໄດ້ຢູ່ບໍ່? ຈັກຢູ່ບໍ່ຊື່ເຮົາ? ລາວບໍ່ຮູ້. ບໍ່ຈັກຫຼອກເຮົາວ່າເນາະ. ບໍ່ ແມ່ນ ແມ່ດັງ ລະມືອັນ ລະມືອັນ ແມ່ດັງ. ບໍ່ຈັກຫຼອກພີ່ນ້ອງເນາະ. ຂ້ອຍລືມແລ້ວ. ເນາະ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂອເຄ ນັ້ນແຫຼະພີ່ນ້ອງເອີຍ ກະດຽວຊິນັ່ງພູດຄຸຍ ແລ້ວກະແຈ້ງເພີ່ມເຕີມນຳກັນເລີຍເນາະ. ໂດຍ. ເພາະວ່າເຮົາເຂົ້າມາກະຈັ່ງຊີ້ແຫຼະພີ່ນ້ອງ ຢ້ານວ່າມັນຟ້າຝົນກະຕົກນະ ຢ້ານມາບໍ່ຮອດຈອດບໍ່ເຖິງກະເປັນໄປໄດ້ເນາະ. ແມ່ນ. ອັນນີ້ກະເຄີຍຫາຈັງຫວະເວລາແບບສຽບເຂົ້າມາດີລໍໄດ້ ນີ້ກະບືນນັ້ນ ໝ່ອງອັນເຈົ້າໄປຮັບເມື່ອກີ້ນີ້ກະເກືອບລົດຕຳພູກີ້ນີ້. ເຂົ້າຊ້າຍມືມັນໂດດເລີຍ. ຄັນບໍ່ເລັ່ງແລ້ວມັນກໍບໍ່ຂຶ້ນມາ. ເອົາແຫຼະເນາະ ກະດຽວອັນນ່າ ໄມ້ຊິມອບເງິນໃຫ້ ແລ້ວກະພູດຄຸຍກັບທາງພໍ່ຕູ້ ແລ້ວມື້ດີມື້ງາມກໍຂຶ້ນເດີ ລູກຫຼ້າເດີ. ໂດຍ. ພາກັນຂຶ້ນໃຫ້ມັນແລ້ວເລີຍ ກໍພາກັນຂຶ້ນມາຢູ່ເລີຍໂລດເນາະ. ໂດຍ. ເພາະວ່າບາງເທື່ອບາງທີນີ້ຢ້ານເຮົາເຂົ້າມາບໍ່ໄດ້ຈັ່ງຊີ້ແຫຼະເນາະ ມັນຟ້າຝົນຕົກ. ໂດຍ. ພາກັນຈັດແຈງເອົາເອງເດີໂລດເດີ. ໂດຍ. ຫາຄົນພີ່ນ້ອງ ຫາຜູ້ທີ່ຮູ້ຈັກຫັ້ນແຫຼະເນາະ ຄົນທີ່ ໂດຍ ຫຼືວ່າອັນເອີ້ນຊ່າງລາວມາເບິ່ງນຳກໍໄດ້ເນາະ. ໂດຍ. ພາກັນຈັດແຈງ ຊື້ແນວຢູ່ແນວກິນມາ ກໍພາກັນເຮັດເອົາ ແບບຄືປະເພນີບ້ານເຈົ້າຫັ້ນແຫຼະເນາະ. ໂດຍ. ແຕ່ບາງຢ້ານອ້າຍບໍ່ໄດ້ເຂົ້າມານະ ແລ້ວກໍທາງບໍດີຝາກບອກວ່າ ຄັນວ່າລາວຂຶ້ນມາກໍດຽວລາວຊິເຂົ້າມາອັບເດດອີກເທື່ອໜຶ່ງ. ໂດຍ. ແຕ່ວ່າຊ່ວງນີ້ລາວບໍ່ໄດ້ຄ່ອຍຂຶ້ນມາ ລາວກໍເລີຍມາມອບໃຫ້ອ້າຍນີ້ ຈົນເບິ່ງນຳກັນຈົນແລ້ວຫັ້ນແຫຼະ ຄັນຊິເວົ້າກັນ. ໂດຍ. ເນາະ ບາດນີ້ຈັກເດືອນແລ້ວກ່ອນນີ້? ສອງ 2 ເດືອນ. ບໍ່ມີຜົມ. ຜົມຄືຫຼ້ອນແທ້ເນາະ. ບໍ່ມີ. ຢາກນອນບໍ່ເນາະ? ເອົານົມ ເອົານົມ. ໂອເຄເນາະ. ເອົາ ກະນີ້ແຫຼະພີ່ນ້ອງ ຄອບຄົວລາວກະຊິມີຢູ່ ແຕ່ວ່າຂາດອີກຄົນໜຶ່ງເນາະ ຄົນໜຶ່ງບໍ່ຄ່ອຍຢູ່ ໄປໄຮ່ໄປສວນ ກະມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ທັງເບິດຫົກຄົນ. ໂດຍ. ຄັນຊິເວົ້າກໍເສົາຫຼັກນີ້ກໍຊິແມ່ນທາງນ້ອງເພິ່ນ ເພິ່ນແຫຼະພີ່ນ້ອງ ທາງລູກຊາຍນີ້ແຫຼະຕໍ່ໄປເນາະ ເພາະວ່າກໍຄືທາງພໍ່ກໍບໍ່ສະບາຍແລ້ວ ທາງພໍ່ຕູ້ກໍໄປ ຈັ່ງວ່າຕາບໍ່ເຫັນນີ້ ພະລາດລົ້ມເຈັບອີກນະ ໂອ້ຍ ຫຍຸ້ງອີກແລ້ວເນາະ. ໂດຍ. ຢູ່ເຮືອນຢູ່ຊານຫັ້ນແຫຼະເນາະ ໃຫ້ລູກເຕົ້າຜູ້ແຂງແຮງ ແລະ ຫາຢູ່ຫາກິນໃຫ້ເນາະ. ເຈົ້າ. ນີ້ເຮົາກໍແຕ່ເຊົ້າລາວກໍໄປໄຮ່ ດຽວນີ້ລາວກໍເມືອ. ປ່ຽນກັນເນາະ. ເບິ່ງແຍງໄປ ໄປໆມາໆ. ນີ້ເຈົ້ານະເປັນຄົນບ້ານຫົວລົວບໍ່? ໂດຍ. ນອກບໍ່ຄືໃນ? ນອກ. ຢູ່ນອກ. ຢູ່ນອກບໍ່? ຢູ່ໂຊນຝັ່ງໃດລະ? ຢູ່ເຮືອນນ້ອງອັນ ຕິດໝ່ອງອັນນ່າ ຂວາມືບໍ່? ໂດຍ. ຂວາມືຫຍັບລົງໄປອີກໜ້ອຍໜຶ່ງບໍ່? ເພາະເຂດນັ້ນບໍ່ແຊງເຄີຍເຂົ້າໄປເລື້ອຍຢູ່ ມີຫຼາຍຄອບຄົວຢູ່ຊອຍຢູ່ຫັ້ນນະ ບ້ານໜອງລົວນະ. ເນາະ ເອົາ ເອົາເລີຍເນາະ ໂອເຄ ພີ່ນ້ອງ ດຽວອັນນ່າ ໃຫ້ທາງຄອບຄົວນີ້ແຫຼະ ໃຫ້ທາງນ້ອງເພິ່ນຈັດແຈງ ພາກັນເຮັດເອົາເອງເລີຍໂລດເນາະ. ໂດຍ. ຄັນວ່າອ້າຍໄດ້ເຂົ້າມາກໍດຽວຊິເຂົ້າມາອັບເດດເບິ່ງເຖິງ ແຕ່ວ່າເຫັນວ່າມື້ດີມື້ງາມກໍພາກັນເຮັດເອົາຂຶ້ນເດີໂລດເດີ. ໂດຍ. ກໍເປັນເງິນນີ້ ສອງ ສີ່ ຫົກ ແປດ ເກົ້າ 9 ລ້ານກັບ 2 ແສນກີບ. ທາງບໍດີໂອນຝາກມາໃຫ້ທາງບໍ່ແຊງນີ້ມາມອບຕໍ່ ຈັດແຈງເອງເດີຫຼ້າເດີ. ໂດຍ. ຄຸຍກັບທາງພໍ່ຕູ້ເດີ ພໍ່ຕູ້ເດີ. ເຈົ້າ. ກໍຊື້ຢູ່ຊື້ກິນກໍຊົງຊິປະມານກໍຊິບໍ່ເບິດປານນີ້ດອກເນາະ. ໂດຍ. ເຫຼືອຈາກຫັ້ນກໍຄັນວ່າຢາກຕໍ່ເຕີມບ້ານເຮືອນຊານ ກໍເອົາເງິນຈຳນວນນີ້ແຫຼະຊື້ມາ ແລ້ວກໍຈັດແຈງເອົາເດີ ລອງເບິ່ງເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ວ່າມັນກະຮູ້ສຶກກະວ່າຫຼາຍຢູ່ເດ້ ເກືອບ 10 ລ້ານພຸ້ນເນາະ. ໂດຍ. ຊື້ເຄື່ອງຂອງ ຫຼືວ່າຕໍ່ເຕີມເຮືອນຊານນີ້ກະຫຼາຍເຕີບຢູ່ເດ້ພີ່ນ້ອງເອີຍ. ມາໃຫ້ແມ່ເຖົ້າ ມາເຮືອນແດ່ ດີໃຈບໍ່ພໍ່ຕູ້? ຮັກແພງແມ່ເຖົ້າແດ່ ແລ້ວກໍ ເນາະ. ເອົາລະ ເອົານົບມືເອົາ. ໂດຍ ເອົາ ຈັບມານຳອ້າຍນີ້ ໂອເຄ ແລະ ພີ່ນ້ອງເນາະ ເອົາ ດຽວຈັກໜ່ອຍບໍ່ຊຽງຊິແຄປອີກເນາະ. ເອົາ ອັນນີ້ກໍເປັນເງິນຂອງທາງຜູ້ໃຫຍ່ໃຈບຸນເນາະ ຫຼືວ່າທາງຜູ້ໃຫຍ່ໃຈດີ ເພິ່ນເປັນຄົນລາວເຮົານີ້ແຫຼະເດີ. ໂດຍ. ໄດ້ຍິນແວ່ວໆນີ້ ຄືວ່າຢູ່ແຖວພາກເໜືອເຮົາພຸ້ນແຫຼະພີ່ນ້ອງ ແຖວຢູ່ຜົ້ງສາລີ ກໍຄືວ່າບໍ່ແກ້ວແຖວນີ້ແຫຼະເນາະ ຕາມບໍດີແຈ້ງມານະ. ກະອັນນີ້ແຫຼະເປັນເງິນຂອງທາງເອື້ອຍເພິ່ນເດີ. ໂດຍ. ມີແຕ່ວ່າເອົາໄວ້ຈັດແຈງມື້ຂຶ້ນບ້ານເຮືອນຊານລານຊ່ອງ ຊື້ຜ້າຫົ່ມຜ້າແພ ຫຼືວ່າຊື້ນ້ຳຊື້ໃນຫຍັງຕ່າງໆຫັ້ນແຫຼະເນາະ ມາໃຫ້ໝູ່ຄູ່ ໂດຍ ກິນເນາະ. ຄັນບໍ່ຊຽງເຂົ້າມາບໍ່ໄດ້ ກໍມີແຕ່ວ່າພາກັນດຳເນີນການເອົາເດີ. ໂດຍ. ຄັນວ່າງແລ້ວກໍຊິເຂົ້າມາຢ້ຽມຢາມອີກເທື່ອໜຶ່ງພີ່ນ້ອງເອີຍ. ກະປະມານນີ້ເນາະ ມີແຕ່ວ່າຕາມນັ້ນແຫຼະ. ຈະອອດມາຊ່ວຍດອກ ຂອບໃຈ. ແມ່ນຫຍັງ ແລ້ວວ່າລາວດີໃຈແລ້ວ ອ້າຍຊ່ອຍລາວເພື່ອນ. ພຸ້ນແຫຼະ ທັງຂອບໃຈທັງຜູ້ໃຫຍ່ເພິ່ນພຸ້ນແຫຼະເນາະ ທັງເອື້ອຍ ຜູ້ເພິ່ນຊ່ອຍພຸ້ນແຫຼະ ເຮົາກໍແຄ່ເປັນກະບອກສຽງເນາະ ຜູ້ຊ່ອຍຜູ້ດູແລງານກໍແມ່ນເນາະ. ເຈົ້າ. ຫາກບໍ່ແມ່ນຜູ້ຮັບເໝົາເດ້ ຄັນຜູ້ຮັບເໝົານີ້ຊິໄດ້ເງິນຢູ່ ບໍ່ແມ່ນ ອັນນີ້ເປັນສະພານບຸນໃຫ້ເພິ່ນຊື່ໆເນາະ ເອົາບຸນນຳກັນ. ໂດຍ. ກໍບໍ່ໄດ້ຫຍັງດອກພີ່ນ້ອງ ແຕ່ວ່າກໍເອົາບຸນນຳກັນຫັ້ນແຫຼະເນາະ. ເຈົ້າ. ແມ່ນ. ໂດຍ ກັບອັນນີ້ຢູ່ພີ່ນ້ອງເນາະ ກໍໄດ້ຢູ່ລາງວັນເນາະ ອັນທາງເອື້ອຍເພິ່ນກໍຝາກມາໃຫ້ບ່າວຊຽງຢູ່ 3 ລ້ານກີບ ເປັນລາງວັນທີ່ມາຊ່ອຍເຄສທາງເອື້ອຍເພິ່ນເຄສນີ້ແຫຼະພີ່ນ້ອງເນາະ ແຕ່ວ່າບໍ່ດີນັ້ນມອບໃຫ້ທາງອັນດາແມ່ນ້ອງເປວຢູ່ບ້ານພຸ້ນພີ່ນ້ອງເອີຍເນາະ. ໂດຍ. ຂ້ອຍຈະເວົ້ານີ້ກໍໜຶ່ງຈັກມື້ບໍ່ ຂ້ອຍຈະຂຶ້ນເຮືອນ ຂຶ້ນເຮືອນ ຂ້ອຍຢາກຂຶ້ນເຮືອນນີ້. ຂຶ້ນໂລດພໍ່ຕູ້ເອີຍ ນີ້ເຮົາມາມອບເງິນໃຫ້ແລ້ວ ມີແຕ່ວ່າພາກັນຈັດແຈງເອົາໂລດເດີ. ນັ້ນລະ ໃນອັນອະທິບາຍບອກພໍ່ເຈົ້າເດີ. ໂດຍ. ພາກັນຂຶ້ນໂລດມື້ໃດກໍໄດ້ເດີ. ນີ້ແຫຼະ ເງິນຊື້ນ້ຳຊື້ໃນ ຊື້ແນວຢູ່ແນວກິນກໍຢູ່ໃນນີ້ແຫຼະເດີ. ໂດຍ. ພາກັນຈັດແຈງເອົາ ແລ້ວກໍຫັ້ນແຫຼະເນາະ. ເຈົ້າ. ພາກັນຂຶ້ນມາຢູ່ ແລ້ວກໍພາກັນມານອນນີ້ແຫຼະເນາະ ຢູ່ພຸ້ນກໍຈັ່ງໝ່ອງຂອງຄົວເນາະ ຢູ່ພຸ້ນກໍ ເຈົ້າ. ໂດຍ ແບ່ງກັນໄປ ຫັ້ນແຫຼະ ພາກັນຂຶ້ນເດີ ບໍ່ຕ້ອງລໍອ້າຍເດີ. ໂດຍ. ເຈົ້າ. ແລ້ວຄັນວ່າຊ່ວງ ຄັນວ່າມັນຟ້າຝົນບໍ່ຕົກທາງໂອເຄຈັ່ງໃດ ໜ້າຊິເຂົ້າມາອີກເທື່ອໜຶ່ງດອກເນາະ. ເຈົ້າ. ໂດຍ. ກໍຄືເຮົາຮູ້ກັນນັ້ນແຫຼະພີ່ນ້ອງ ເພິ່ນຊິໄດ້ເຂົ້າມາໄດ້ກໍ ມັນກໍບໍ່ແມ່ນງ່າຍໆເນາະທາງ ເນາະ ໂອເຄ ໂອເຄ ທາງນັ້ນແຫຼະ ມີແຕ່ອັນຫັ້ນແຫຼະ ຝາກຂອບມຸກຂອບໃຈທາງອັນຜູ້ໃຫຍ່ໃຈດີ. ເດືອນນີ້ມັນອອກແລ້ວບໍ່? ຮະ? ເດືອນນີ້ອອກແລ້ວບໍ່? ດັບແລ້ວບໍ່ເດືອນບໍ່? ອີຫຍັງເກາະ? ລາວວ່າເດືອນດັບແລ້ວ. ຍັງບໍ່ທັນດັບແມ່ພໍ່ຕູ້ ເພງ ດຽວມື້ນີ້ນີ້ປະມານຈັກຄ່ຳພີ່ນ້ອງເອີຍ ເດືອນ 8 ມັນເລີຍເພງມາແລ້ວ ປະມານຍັງບໍ່ທັນໄດ້ດັບ ປະມານເພງເດືອນກາງຫັ້ນແຫຼະ ປະມານນີ້ແຫຼະເນາະ. ເຈົ້າ. ຂຶ້ນໄດ້ຢູ່ດອກ ຍັງບໍ່ທັນໄດ້ດັບ. ເຈົ້າ. ຂຶ້ນມາຢູ່ໂລດເນາະ. ໂດຍ. ເອົາ ຫັ້ນລະ ມີແຕ່ວ່ານົບມືຝາກຂອບມຸກຂອບໃຈທາງຜູ້ໃຫຍ່ໃຈດີເພິ່ນນະເດີ ເອົາ ອວຍພອນອວຍໄຊໃຫ້ເພິ່ນນັ້ນລະ ເຈົ້າຫັ້ນລະເປັນຕົວແທນເນາະ ໃຫ້ຮັບຮູ້ ໃຫ້ເພິ່ນຮັບຮູ້ນຳເດີ. ຂອບໃຈຫຼາຍໆເດີຜູ້ໃຫຍ່ໃຈດີທີ່ຊ່ອຍນ້ອງ ແລະ ຄອຍຊ່ອຍຊັບພອດນ້ອງ ແລະກະຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມຫວັງກັບຄວາມປາດຖະໜາເດີ ສາທຸ. ແລ້ວກະໃຫ້ເມຍເຮົາອີກອວຍພອນໃຫ້ເຂົາເຈົ້າ ໄດ້ບໍ່? ໄດ້ຢູ່ບໍ່ລະ? ອວຍພອນ. ເອົາ ຫັ້ນແຫຼະເນາະ ຈັກເລັກຈັກນ້ອຍເນາະ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະລະເນາະ. ຂອບໃຈທາງຜູ້ໃຫຍ່ໃຈດີທີ່ຊ່ວຍເຫຼືອນ້ອງ. ໂດຍ. ນ້ອງບໍ່ຄິດບໍ່ຝັນວ່າຊິໄດ້ເຮືອນ. ໂດຍ. ຕັ້ງແຕ່ເກີດບໍ່ເຄີຍໄດ້ ບໍ່ຄິດວ່າຊິໄດ້ເຮືອນແບບນີ້. ໂດຍ. ເອົາ ຫັ້ນແຫຼະເນາະ ກະພາກັນດູແລຮັກສາເອົາບາດນີ້ເດີຫຼ້າເດີ. ໂດຍ. ດູແລຮັກສາເອົາ ແລ້ວກະຄືເຮົາຮູ້ນະ ເພື່ອຊິຫາມາໄດ້ນີ້ ໂອ້ ມັນບໍ່ແມ່ນງ່າຍໆເນາະ. ໂດຍ. ແລ້ວກະກັບຜູ້ທີ່ເພິ່ນຊ່ອຍນີ້ ເຮົາບໍ່ຮູ້ວ່າຈັກເພິ່ນເປັນໃຜ ຈັກມາແຕ່ທາງໃດ ແຕ່ວ່າເພິ່ນຍັງມາຊ່ອຍເຮົາຫັ້ນນະ. ໂດຍ. ໃຫ້ເຮົາຄິດແຄ່ວ່າແຄ່ນີ້ກໍພໍແລ້ວເນາະ. ເພາະສະນັ້ນ ໂດຍ ເຮົາບໍ່ມີຫຍັງ ມີແຕ່ເອົາຄວາມດີ ເອົາຄວາມດີ ເອົາຄວາມຮັກແພງກັນ ເບິ່ງແຍງກັນ ບໍ່ປະບໍ່ຖິ້ມກັນ ມີຫຍັງກະສູ້ກັນກິນເນາະ. ໂດຍ. ຜິດຖຽງກັນກະ ມັນກະເປັນປົກກະຕິ ແຕ່ກະວ່າກະຄ່ອຍເວົ້າຄ່ອຍຈາກັນຫັ້ນແຫຼະເນາະ. ໂດຍ. ຮັກສາເອົາ ດູແລເອົາເດີ ບາດນີ້ເດີຫຼ້າເດີ. ເຮືອນນີ້ແຫຼະເນາະ ຂຶ້ນຢູ່ກັບທາງນີ້ແຫຼະພີ່ນ້ອງ ລູກຊາຍລາວພີ້ແຫຼະ. ບາດນີ້ທາງພໍ່ຕູ້ແມ່ຕູ້ກະຄືວ່າແຫຼະ ຕາມອາຍຸ ຕາມໄວເນາະ. ແຕ່ມື້ລາວກໍຊິໄດ້ເພິ່ງພາທັງລູກເຕົ້າຫັ້ນແຫຼະ ພາກັນດູແລ ແລ້ວກໍປັດເປົ່າ ອັນໃດມັນດີມັນງາມເນາະ. ໂດຍ. ຄັນວ່າຢາກ ອັນນີ້ເຮົາກໍ ເຮົາມີເງິນອະນາຄົດດີໆ ຈັ່ງຕໍ່ເຕີມເສີມເອົາເນາະ ເທພື້ນ ໂດຍ ເທໃຕ້ຕາລາງ ແລ້ວກໍຈັ່ງວ່າໄປຫັ້ນແຫຼະພີ່ນ້ອງເອີຍ. ເອົາ ດີໃຈນຳເນາະ. ໂດຍ. ແລ້ວກໍ ໂອ້ຍ ໂອເຄ ໂອເຄ. ບໍ່ເຄີຍຄິດໄດ້ວ່າຊິໄດ້ເຮືອນແບບໝູ່. ຕອນນັ້ນເຮືອນເຮົາກະຝົນຕົກແຮງ ເຮົາເມືອແຕ່ບ້ານແມ່ເຖົ້າເຮົາ ເມືອຮອດເຮືອນ ບ່ອນນອນເຮົາໝົດປຽກເລີຍ ບໍ່ໄດ້ນອນຄືນ. ນັ່ງຊື່ໆບໍ່? ໂດຍ. ໂອ້. ເຮືອນຕອນນັ້ນ ເຮືອນຕໍ່ທີ່ມ້າງອອກຫັ້ນບໍ່? ໂດຍ. ເພາະມັນໜັກແຮງດີດອກຕອນນັ້ນເນາະ. ໂດຍ. ແລ້ວບັດນີ້ຫຼັງໂຕທີ່ວ່າຢູ່ຂ້າງຫຼັງເຮົານີ້ ກໍຄືທາງຊາວບ້ານນີ້ແບບປະຄັບປະຄອງຊ່ອຍກັນເນາະ. ໂດຍ ມາຊ່ອຍກັນຄົນລະເລັກຄົນລະນ້ອຍ ແລ້ວມາປຸກໃຫ້ນະພີ່ນ້ອງເນາະ. ມັນຊິວ່າກໍພໍໄດ້ມີຊົນ ແຕ່ວ່າເຮືອນຫຼັງແທ້ໆ ນັ້ນຄືໂຕທີ່ມ້າງອອກໄປຫັ້ນເນາະ. ໂດຍ ທີ່ລາວນອນຢູ່ເຮືອນຫຼັງຫຍ້ານະພີ່ນ້ອງ. ບັດນີ້ກະມີທີ່ຊົນທີ່ເຊົາແບບແໜ້ນໜາຖາວອນແບບຊີ້ນີ້ກະຊິໂອເຄຢູ່ດອກບາດນີ້ເນາະ. ມີແຕ່ວ່າເຮົາຫາຢູ່ຫາກິນສ້າງຄອບຄົວໄປເນາະ. ໂດຍ ສາມໄດ້ສາມີກໍມີແຕ່ວ່າຫັ້ນແຫຼະເນາະ ຕໍ່ເຕີມໄປເນາະ. ໂດຍ ເອົາ ສູ້ໆ ພາກັນເບິ່ງແຍງຮັກແພງກັນເດີ ຊຸມເຈົ້າກໍເດີ. ໂດຍ ຫັ້ນແຫຼະ ຜົວຮ້າຍ ເມຍກໍໃຈເຢັນເນາະ. ໂດຍ ເມຍຮ້າຍກໍຜົວໃຈເຢັນເນາະ. ໂດຍ ເພິ່ນຮ້ອງວ່າເອົານ້ຳມາຫົດ ເອົານ້ຳມາຫົດນີ້ ເອົານ້ຳມາຫົດໄຟ. ໂດຍ ໄຟລຸກເອົານ້ຳມາຫົດເນາະ. ຄັນວ່າ ໂດຍ ໄຟຕໍ່ໄຟນີ້ ໂອ້ ບໍ່ໄດ້ເດ້ ລຸກໄໝ້ເດ້ ເຮົາໄດ້ໄປຄົນລະທີບໂລດໄດ໋ເນາະ. ຢູ່ນຳກັນບໍ່ໄດ້ແລ້ວ ບໍ່ໄດ້ແລ້ວເນາະ. ໂດຍ ຜິດຖຽງກັນ ຮ້າຍກັນນີ້ກໍສ່ຳໄຟສຸມໃສ່ກັນແລ້ວ ບຸ້ມ ແລ້ວກໍຫັນຫຼັງໃສ່ກັນນີ້ກໍແລ້ວແລ້ວບາດນີ້ເນາະ. ໂດຍ ແມ່ນ ມີແຕ່ເອົາ ແມ່ນ ຄືອ້າຍເວົ້າ ໄຟລຸກກະຜູ້ໜຶ່ງກໍເອົານ້ຳຫົດເນາະ. ພະຍາຍາມໃຈເຢັນນັ້ນແຫຼະເນາະ. ໂດຍ ກໍເພື່ອນີ້ແຫຼະລູກເຕົ້າເນາະ. ອັນນີ້ກໍເລີ່ມຊິໃຫຍ່ ເລີ່ມຊິອັນນີ້ແຫຼະ ໂອ້ຍ ພີ່ນ້ອງເອີຍ. ຄົນບໍ່ມີຜົມແລ້ວນີ້ ຄືວ່າຫຼ້ອນເນາະ ຜົມແລ້ວເນາະ ຜົມບໍ່ມີເລີຍ. ນະ ບັດລາວໃຫຍ່ພຸ້ນແຫຼະເນາະ. ບາງເທື່ອຄົນເຮົາຍັງນ້ອຍ ບັດຜົມບໍ່ມີ ບັດໃຫຍ່ມານີ້ລົກ. ອັນນີ້ກໍຍັງບໍ່ທັນໄດ້ແຕ່ງງານເດ້ນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ຜູກຄໍຕໍ່ແຂນ. ໄດ້ 2 ເດືອນ. ເສຍແຕ່ຄ່າດອງແບບເທົ່າໃດເກາະ ເຈົ້າວ່ານະ? 5 ລ້ານ. ເສຍ 5 ລ້ານເນາະ. ໂດຍ ແຕ່ວ່າຍັງບໍ່ທັນໄດ້ຜູກຄໍຕໍ່ແຂນກັນ ກໍໄດ້ລູກໜຶ່ງແລ້ວພີ່ນ້ອງເອີຍ. ເອົາລະ ສາມໄດ້ສາມີກໍຈັ່ງຜູກນຳຫຼັງກໍໄດ້ຢູ່ດອກເນາະ. ໂດຍ ເນາະ ໂອເຄເນາະພີ່ນ້ອງເອີຍ. ອັນທາງອອກໄປນີ້ມີເສັ້ນດຽວນີ້ບໍ່ເນາະ? ແມ່ນ ເສັ້ນດຽວ. ປ້າ ຊິລອດຢູ່ບໍ່ຊັ້ນພີ່ນ້ອງ? ອັນໝ່ອງໃກ້ໆ ໝ່ອງຂຶ້ນໄປນັ້ນແຫຼະ ມັນມື່ນຊັບ. ແມ່ນ. ຄັນລົງມາກີ້ນີ້ ມັນຂະຍຸ ມັນໄຫຼໄປເລີຍກີ້ນີ້. ຂາຂຶ້ນໄປນີ້ແຫຼະ ບາດນີ້ຈັກຊິສະກັດແນວໃດພີ່ນ້ອງເອີຍເນາະ. ໂດຍ ໂອ້ຍ ລຸ້ນທາງນີ້ກໍພໍແຮງບາດນີ້. ອັນນີ້ແຫຼະກໍໄດ້ວ່າມອບເງິນໃຫ້ທາງນ້ອງເພິ່ນໄດ້ຈັດແຈງ ຂຶ້ນເລີຍໂລດເນາະ ຊື້ແນວຢູ່ແນວກິນນັ້ນແຫຼະພີ່ນ້ອງເນາະ. ເພາະວ່າຄືເຮົາເຂົ້າມາມັນຍາກໄປຊີ້ແຫຼະ ຟ້າຝົນຕົກພີ່ນ້ອງ. ຄັນວ່າບ້ານຕິດທາງຢາງທາງຫຍັງກໍຊິງ່າຍຢູ່ນະ. ເອົາ ໄດ້ເນາະ ປ້າ ມີແຕ່ວ່າຕາມນັ້ນແຫຼະເດີ. ເຮົາຊິໄດ້ເດີນທາງໄປວຽກຕໍ່ອີກກ່ອນເນາະ ໂດຍ ຫຼາເດີ. ໂດຍ ເອົາ ມີແຕ່ວ່າຫັ້ນລະ ຝາກອັນຂອບມຸກຂອບໃຈນຳຫຼາຍໆເນາະ ແລ້ວກໍ ໂດຍ ເບິ່ງແຍງນຳກັນເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເນາະ. ໂດຍ ເອົາ ຫັ້ນແຫຼະເດີເນາະ. ໂດຍ ໄປຫັ້ນແຫຼະ ໂອ້ຍ ແລ້ວບັດນີ້ພີ່ນ້ອງ ພາກັນຈັດແຈງແລ້ວແຫຼະ ຫາເງິນເນາະ. ໂດຍ ຊ່ອຍກັນພີ່ນ້ອງເອີຍ. ເອົາ ໄປເນາະ ບັດນີ້ ໂອ້ຍ ຄ້ຳຄູນ ຄ້ຳຄູນພີ່ນ້ອງເນາະ. ຫັ້ນລະ ຢູ່ກະໃຫ້ມີແຕ່ຄວາມສຸກຄວາມຈະເລີນ ທັງຄອບຄົວ. ດຽວທັງຕາລ່າງພີ້ກະຄ່ອຍປັດເປົ່າເອົາຫັ້ນລະ ຄ່ອຍເກັບເກ່ຍເອົາເນາະ. ໄປ ບັດນີ້ເນາະ ຫັ້ນຕັດພາບມາກະຊິໄດ້ຈົບຄລິບລ່ຳລາກ່ອນເດີ ບັດນີ້ພີ່ນ້ອງເນາະ. ມາມອບເງິນໃຫ້ທາງຄອບຄົວເພິ່ນພີ່ນ້ອງເນາະ 9 ລ້ານກັບ 2 ແສນກີບເນາະພີ່ນ້ອງເນາະ. ໃຫ້ທາງນ້ອງເພິ່ນຈັດແຈງມື້ດີມື້ງາມ ເພື່ອຂຶ້ນເຮືອນຊານລ້ານຊ່ອງນີ້ແຫຼະພີ່ນ້ອງເນາະ. ເຫຼືອຈາກຫັ້ນຈັ່ງໃດກໍໃຫ້ນ້ອງເພິ່ນນີ້ແຫຼະຕໍ່ເຕີມເອົາເນາະພີ່ນ້ອງເນາະ. ໄປ ເພາະວ່າມື້ຂຶ້ນເຮືອນຊານນີ້ ບໍ່ຊຽງຢ້ານບໍ່ໄດ້ມາສະແດງຄວາມຍິນດີນຳຫັ້ນນະພີ່ນ້ອງເນາະ ເພາະວ່າມັນຝົນຕົກຈັ່ງຊີ້ແຫຼະພີ່ນ້ອງ ກໍໄດ້ມອບເງິນໃຫ້ຈັດແຈງເອົາເນາະພີ່ນ້ອງເນາະ. ໄປເນາະ ມີແຕ່ວ່າກະສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດນຳກັນເບິດສູ່ຜູ້ສູ່ຄົນເດີເນາະ. ເອົາ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.